ສະບາຍດີນັກຮຽນທຸກຄົນ, ຍິນດີຕ້ອນຮັບເຂົ້າສູ່ພາກທີ 3 ການນຳໃຊ້ Microsoft PowerPoint EP ທີ 6 ການໃສ່ເອຟເຟັກໃຫ້ກັບສະໄລ. ຫົວຂໍ້ທີ 1 ທີ່ເຮົາຈະມາຮຽນແມ່ນການໃສ່ Transition ຫຼືວ່າການໃສ່ເອຟເຟັກໃຫ້ກັບສະໄລ. ຍົກຕົວຢ່າງ ເຮົາຕ້ອງການໃສ່ເອຟເຟັກໃຫ້ກັບສະໄລ ສະໄລນີ້ ເຮົາໄປຄລິກໃສ່ສະໄລຕົວນີ້ ແລ້ວໄປຄລິກໃສ່ແທັບ Transition ໃຫ້ນັກຮຽນມາຄລິກໃສ່ທີ່ລູກສອນ ກໍຈະມີເອຟເຟັກຕ່າງໆໃຫ້ເຮົາເລືອກ. ຍົກຕົວຢ່າງ ອາຈານເລືອກເອົາເອຟເຟັກ Zoom ຕົວນີ້ກໍຈະເປັນ Transition ໃຫ້ກັບສະໄລ. ຖ້າຫາກວ່າເຮົາຕ້ອງການໃສ່ເອຟເຟັກໃຫ້ກັບສະໄລທັງໝົດ ແມ່ນໃຫ້ນັກຮຽນໄປກົດ Control ກັບ A ໃນຄີບອດ ເພື່ອເລືອກເອົາສະໄລທັງໝົດ ແລ້ວໄປຄລິກໃສ່ Transition ທີ່ເຮົາຕ້ອງການເລືອກເອົາ. ຍົກຕົວຢ່າງ ເຮົາເລືອກເອົາຕົວນີ້ ປຶບ ກໍຈະເປັນການໃສ່ Transition ໃຫ້ກັບທຸກໆສະໄລ. ຫຼັງຈາກທີ່ວ່າເຮົາເລືອກ Transition ໃຫ້ກັບແຕ່ລະສະໄລແລ້ວ, ເຮົາຍັງສາມາດຕັ້ງຄ່າເພີ່ມຕື່ມໃຫ້ກັບແຕ່ລະ Transition ຄືຍົກຕົວຢ່າງ Transition ຕົວນີ້ ເຮົາໄປຄລິກໃສ່ Effect Option ມັນກໍຈະມີຮູບແບບໃຫ້ເຮົາເລືອກ ກໍຄື Vertical ກັບ Horizontal ເຊິ່ງວ່າແຕ່ລະ Transition ກໍຈະມີການໃສ່ Effect Option ທີ່ແຕກຕ່າງກັນໄປ. ຄືຍົກຕົວຢ່າງ Transition ຕົວນີ້ Blind ເຮົາໄປຄລິກໃສ່ Effect Option ກໍຈະມີລູກສອນຕັ້ງແຕ່ຊ້າຍຫາຂວາ ຫຼືວ່າເທິງລົງລຸ່ມ ຫຼືວ່າ Transition Zoom ກໍຈະມີຕັ້ງຄ່າເພີ່ມເຕີມຢູ່ໃນ Effect Option ກໍຈະມີ Zoom ເຂົ້າ Zoom ອອກ ຫຼືວ່າ Zoom ແລ້ວກໍໝູນພ້ອມ. ເຮົາສາມາດຕັ້ງຄ່າເພີ່ມເຕີມໃນແຕ່ລະ Transition ໄດ້ຢູ່ໃນ Effect Option. ຫົວຂໍ້ທີ 2 ທີ່ເຮົາຈະຮຽນແມ່ນການໃສ່ Transition Morph. Transition Morph ແມ່ນ Transition ທີ່ເພີ່ມເຂົ້າມາໃໝ່ຢູ່ໃນ Microsoft Office 2019 ສ່ວນວ່າ Microsoft Office ລຸ້ນກ່ອນໆ ແມ່ນຈະຍັງບໍ່ທັນມີ. ວິທີການໃສ່ Transition Morph ແມ່ນເຮົາຈະຕ້ອງມີຢູ່ສອງສະໄລ ຄືສະໄລທີ 1 ຕົວນີ້ ກັບສະໄລທີ 2 ຄືຕົວນີ້. ຢູ່ໃນສອງສະໄລແມ່ນໃຫ້ມີລັກສະນະ ຫຼືວ່າເນື້ອໃນຄ້າຍກັນ ຄືຕົວທີ 1 ຈະມີຂໍ້ຄວາມ ແລ້ວກໍມີຮູບຄອມພິວເຕີນີ້ ແລ້ວຕົວທີ 2 ຈະມີຂໍ້ຄວາມ ແລ້ວກໍມີຮູບຄອມພິວເຕີແບບນີ້. ວິທີການສ້າງສະໄລທີ 2 ກໍຄື Copy ມາຈາກສະໄລທີ 1 ແລ້ວມາປັບຕົວໜັງສື ປັບຂະໜາດຮູບ. ຫຼັງຈາກນັ້ນເຮົາກໍໄປຄລິກໃສ່ສະໄລທີ 2 ຄືສະໄລຕົວນີ້ ແລ້ວໄປເລືອກໃສ່ Transition Morph. ນັກຮຽນກໍຈະສັງເກດເຫັນມີຄວາມແຕກຕ່າງ ຄືຕົວໜັງສືມີການຫຍັບຈາກຂວາມາຊ້າຍ ແລະ ຮູບພາບກໍຄືຫຍັບຈາກຊ້າຍໄປຂວາ ໂດຍມີການຂະຫຍາຍໃຫຍ່. ນີ້ເປັນລັກສະນະໂດຍລວມຂອງ Transition Morph. ຄືເອຟເຟັກຕົວນີ້ແມ່ນຈະເປັນການ Copy ຈາກສະໄລທີ 1 ຄືສະໄລຕົວນີ້ ມາໃສ່ເອຟເຟັກໃຫ້ກັບສະໄລທີ 2 ຄືສະໄລທີ່ເຮົາຄລິກໃສ່ຕົວນີ້. ມາເບິ່ງຕົວຢ່າງຕົວທີ 2 ໃນການໃສ່ Transition Morph ຄືຍົກຕົວຢ່າງ ເຮົາມີສະໄລທີ່ວ່າໃສ່ Chart ຄືໃຫ້ນັກຮຽນສັງເກດຢູ່ບ່ອນສີຂອງແຕ່ລະ Chart ຄືສະໄລທີ 1 ຈະເປັນສີແບບນີ້, ສະໄລທີ 2 ກໍຈະເຫັນ Chart ທີ່ວ່າແຕ່ລະທ່ອນ ແຕ່ລະສີບໍ່ເທົ່າກັນ. ເວລາເຮົາຕ້ອງການໃສ່ Transition Morph ແມ່ນໃຫ້ເຮົາໄປຄລິກໃສ່ສະໄລຕົວທີ 2 ຄືສະໄລຕົວນີ້. ໃຫ້ເຮົາໄປຄລິກໃສ່ Transition ແລະ ເລືອກເອົາເອຟເຟັກຕົວ Morph. ເຮົາກໍຈະສັງເກດເຫັນມີການເຄື່ອນໄຫວຂອງ Chart. ພິເສດຂອງການໃສ່ Transition Morph ແມ່ນໃຫ້ເຮົາວາງ ຄືຍົກຕົວຢ່າງ ຄື Chart ຕົວນີ້ແມ່ນໃຫ້ຢູ່ໃນຕຳແໜ່ງດຽວກັນ ແຕ່ວ່າມີຄວາມແຕກຕ່າງລະຫວ່າງທ່ອນ Chart ຄືສີແຕ່ລະສີແມ່ນຈະບໍ່ເທົ່າກັນ. ຍົກຕົວຢ່າງ ສະຖິຕິປີ 2021 ເປັນແບບນີ້ ສະໄລທີ 1, ສະຖິຕິປີ 2022 ເປັນແບບນີ້ ສະໄລທີ 2. ເວລາເຮົາໄປຄລິກໃສ່ສະໄລທີ 2 ຄືປີ 2022 ນີ້ ຈະມີເອຟເຟັກຂຶ້ນມາ ກໍຈະສັງເກດເຫັນເປັນການເຄື່ອນໄຫວຂອງ Chart ໃນປີ 2022. ເຮົາຈະມາລອງ Preview ເບິ່ງສະໄລເຮົາ. ຍົກຕົວຢ່າງຄືຕົວນີ້ ຄລິກໃສ່ປຶບ ສະໄລຕົວນີ້ ຕົວທີ 2 ແມ່ນການໃສ່ Morph ຈະມີການເຄື່ອນໄຫວແບບນີ້. ຕົວນີ້ສະໄລທີ 1 Chart ຕົວນີ້ 2021 Chart 2022 ກໍຈະມີການເຄື່ອນໄຫວແບບນີ້. ນັກຮຽນຈະສັງເກດເຫັນຂອບຂອງສະໄລຕ່າງໆຈະບໍ່ແຕກຕ່າງ, ແຕ່ວ່າຈະມີ Animation ຫຼືວ່າມີການເຄື່ອນໄຫວໃຫ້ກັບ Chart ຂໍ້ຄວາມ ແລະ ຮູບພາບຢູ່ໃນສະໄລ. ຫົວຂໍ້ທີ 3 ການໃສ່ສະໄລ Zoom. ກ່ອນອື່ນແມ່ນໃຫ້ນັກຮຽນໄປສ້າງສະໄລເປົ່າໆຂຶ້ນມາກ່ອນ, ແລ້ວໄປຄລິກໃສ່ Insert ຄລິກໃສ່ Zoom. ເຮົາກໍຈະເຫັນຄຳສັ່ງຍ່ອຍກໍຄືມີ Summary Zoom ສະແດງວ່າເຮົາຈະເອົາສະໄລທັງໝົດມາລວມຢູ່ໃນສະໄລນີ້. Section Zoom ຄືເປັນການລວມສະໄລທັງໝົດໃຫ້ແຕ່ລະ Section. ສະໄລຊູມກໍຄືຊູມສະເພາະບາງສະໄລ. ເຮົາມາທົດລອງເບິ່ງຄຳສັ່ງຂອງ Section Zoom. ໃຫ້ເຮົາໄປເລືອກເອົາ Section Zoom. ຢູ່ໃນກໍລະນີນີ້ແມ່ນບົດນຳສະເໜີເຮົາໄດ້ມີການແບ່ງພາກສ່ວນໄວ້ ຫຼືວ່າເປັນການແບ່ງ section ໄວ້ ກໍຄືພາກທີໜຶ່ງ ພາກທີສອງໄວ້ ເຊິ່ງວ່າອາຈານໄດ້ສອນຢູ່ໃນ EP ທີສອງ ໃນການແບ່ງ section ໃຫ້ກັບສະໄລ. ຕໍ່ໄປເຮົາຈະໄປເລືອກເອົາທີ່ section ທີສອງ ກໍຄືພາກທີໜຶ່ງ section ທີສາມ ພາກທີສອງ ດຽວໄປຄລິກໃສ່ Insert ເຮົາກໍຈະໄດ້ເປັນສອງສະໄລຂຶ້ນມາ ກໍຄືພາກທີໜຶ່ງກັບພາກທີສອງ ປັບແຕ່ງຕາມທີ່ເຮົາຕ້ອງການ. ໃຫ້ເຮົາໄປທົດລອງຄລິກໃສ່ສະໄລໂຊເບິ່ງ ແລ້ວໄປຄລິກໃສ່ຄືພາກທີໜຶ່ງນີ້ ເຮົາກໍຈະເຫັນເປັນຮູບມື ເວລາເຮົາໄປຄລິກໃສ່ປຶບ ສະໄລກໍຈະໄປຊູມໄປຍັງພາກທີໜຶ່ງ ຄືຍົກຕົວຢ່າງໃນພາກທີໜຶ່ງມີຢູ່ຫົກສະໄລ ກໍຈະສາຍໄປທັງຫົກສະໄລ. ຫຼັງຈາກທີ່ວ່າຈົບຢູ່ໃນພາກທີໜຶ່ງແລ້ວ ກໍຈະກັບມາຄືນຢູ່ທີ່ໜ້າສະໄລຊູມຄືເກົ່າ. ຕໍ່ໄປເຮົາໄປລອງຄລິກໃສ່ພາກທີສອງ ກໍຈະເປີດໄປສູ່ພາກທີສອງ ແບບນີ້ ແບບນີ້. ຫຼັງຈາກຈົບພາກທີສອງ ກໍຈະກັບມາຄືນຢູ່ທີ່ໜ້າສະໄລຊູມ. ຄືວ່າລັກສະນະຄຳສັ່ງຂອງສະໄລຊູມກໍເປັນລັກສະນະແບບນີ້ ຄືຕົວນີ້ເປັນລັກສະນະແບບ Section Zoom. ຖ້າຫາກວ່າເຮົາຕ້ອງການໃສ່ເປັນແບບ Summary Zoom ເນາະ ໃຫ້ເຮົາໄປລຶບຕົວນີ້ອອກກ່ອນ ໄປຄລິກໃສ່ Insert ຄລິກໃສ່ Zoom ເຮົາຈະເລືອກເອົາເປັນ Summary Zoom ໃຫ້ເຮົາຕິກເອົາສະໄລທັງໝົດ ແລ້ວໄປຄລິກໃສ່ Insert ເຮົາກໍຈະໄດ້ສະໄລທັງໝົດມາລວມຢູ່ໃນໜ້າດຽວແບບນີ້. ເຮົາໄປທົດລອງສາຍສະໄລເບິ່ງ ໃຫ້ເຮົາໄປຄລິກໃສ່ສະໄລທີໜຶ່ງ ກໍຈະເປັນຮູບມືແບບນີ້. ເຮົາຄລິກໃສ່ປຶບ ກໍຈະເປັນການສາຍສະໄລທີໜຶ່ງ. ຖ້າເຮົາຄລິກໃສ່ອີກເທື່ອໜຶ່ງ ກໍຈະເປັນການກັບມາຄືນຢູ່ທີ່ໜ້າລວມ ຢູ່ໃນໜ້າ Summary Zoom. ຖ້າເຮົາຕ້ອງການສາຍສະໄລອື່ນ ກໍແມ່ນໄປຄລິກໃສ່ເທື່ອລະສະໄລ ໃນກໍລະນີທີ່ວ່າເຮົາຢາກອະທິບາຍໄປເທື່ອລະສະໄລ. ຕໍ່ໄປເຮົາໄປເບິ່ງວິທີການໃສ່ໄອຄອນ ຫຼືວ່າໃສ່ຮູບພາບໃຫ້ກັບຊູມສະໄລ ຄືຍົກຕົວຢ່າງຕົວນີ້ ຫົວຂໍ້ທີໜຶ່ງແມ່ນການກະກຽມ ຫົວຂໍ້ທີສອງການອອກແບບ ໂດຍທີ່ວ່າສອງຫົວຂໍ້ຈະເປັນຢູ່ສອງພາກ ກໍຄືການກະກຽມພາກທີໜຶ່ງ ການອອກແບບພາກທີສອງ. ເຮົາກັບມາເບິ່ງໜ້າຊູມສະໄລທີ່ວ່າເຮົາຕັ້ງຢູ່ໃນຕອນທຳອິດ ກໍຄື Section Zoom ການຊູມແຕ່ລະພາກສ່ວນ. ໃຫ້ເຮົາໄປຄລິກຂວາໃສ່ຮູບຕົວນີ້ ແລ້ວໄປເລືອກເອົາທີ່ Change Image. ເຮົາສາມາດເລືອກເອົາຮູບພາບທີ່ວ່າຈາກຄອມພິວເຕີຂອງເຮົາ ຄື From a File ຫຼືວ່າ Online Picture ເນາະ ຮູບທີ່ຢູ່ໃນອອນລາຍ ແລະ From Icon ກໍຄືເປັນໄອຄອນຈາກອອນລາຍ ຫຼືວ່າຈາກ Microsoft PowerPoint. ເຮົາຈະໄປຕິກເອົາທີ່ From Icon ແຕ່ວ່າກ່ອນອື່ນແມ່ນໃຫ້ນັກຮຽນເຊື່ອມຕໍ່ກັບອິນເຕີເນັດກ່ອນ ແລ້ວເຮົາໄປຄລິກໃສ່ From Icon. ຍົກຕົວຢ່າງ ເຮົາຊອກຫາຄຳວ່າ Computer ແລ້ວມາເລືອກເອົາໄອຄອນຕົວນີ້ ຄລິກໃສ່ Insert ແລະ ພາກທີສອງ ຄລິກຂວາໃສ່ຕົວນີ້ ຄລິກໃສ່ Change Image. ເຮົາຈະເລືອກເອົາ From Icon. ຍົກຕົວຢ່າງ ເຮົາຊອກຫາຄຳວ່າ Network ເຄືອຂ່າຍ ເຮົາຈະເລືອກເອົາໄອຄອນຕົວນີ້ ຄລິກໃສ່ Insert. ຫຼັງຈາກເຮົາໄດ້ສອງໄອຄອນແລ້ວ ເຮົາກໍ Insert ຂອງຂໍ້ຄວາມໃສ່ ແລະ ພິມໃນໃສ່ວ່າ ໄອຄອນຕົວທຳອິດແມ່ນຫົວຂໍ້ຫຍັງ ໄອຄອນຕົວທີສອງແມ່ນຫົວຂໍ້ຫຍັງ. ຄືຍົກຕົວຢ່າງໃນນີ້ແມ່ນຄອມພິວເຕີເບື້ອງຕົ້ນ ຕົວທີໜຶ່ງ ຕົວທີສອງແມ່ນເຄືອຂ່າຍເບື້ອງຕົ້ນ. ແລ້ວເຮົາໄປທົດລອງສາຍສະໄລເບິ່ງ ໃຫ້ເຮົາໄປຄລິກໃສ່ທີ່ໄອຄອນຄອມພິວເຕີເບື້ອງຕົ້ນ ເຮົາກໍຈະເຫັນຮູບມື ເວລາເຮົາຄລິກໃສ່ປຶບ ກໍຈະເຂົ້າໄປສູ່ທີ່ພາກທີໜຶ່ງ ຄືຄອມພິວເຕີເບື້ອງຕົ້ນ. ໂປຣແກຣມກໍຈະສາຍໄປຈົນໝົດສະໄລຢູ່ໃນພາກທີໜຶ່ງ ຢູ່ໃນ section ທີໜຶ່ງ. ຫຼັງຈາກນັ້ນກໍຈະກັບມາຄືນຢູ່ທີ່ໜ້າ Section Zoom. ໄປທົດລອງຄລິກໃສ່ພາກທີສອງ ເຄືອຂ່າຍເບື້ອງຕົ້ນ. ເຮົາຄລິກໃສ່ປຶບ ກໍຈະເຂົ້າໄປສູ່ພາກທີສອງ. ຫຼັງຈາກຈົບພາກທີສອງ ກໍຈະກັບມາຄືນຢູ່ທີ່ໜ້າ Section Zoom ແບບນີ້. ນີ້ເປັນພາບລວມໃນການໃສ່ສະໄລຊູມ. ຫົວຂໍ້ທີສີ່ ເຮົາມາເບິ່ງວິທີການໃສ່ Animation. Animation ນີ້ມັນສາມາດໃສ່ໃຫ້ກັບຂໍ້ຄວາມ, ຮູບພາບ, ໄອຄອນ ໃຫ້ມີການເຄື່ອນໄຫວຢູ່ໃນສະໄລ. ຍົກຕົວຢ່າງ ເຮົາຕ້ອງການໃສ່ Animation ໃຫ້ກັບຂໍ້ຄວາມຕົວນີ້ ໃຫ້ເຮົາໄປຄລິກໃສ່ກ່ອງຂໍ້ຄວາມຕົວນີ້ປຶບ ໄປຄລິກໃສ່ Animation. ເຮົາຈະເລືອກເອົາຕົວຢ່າງຄື Effect ຕົວນີ້ Fly In ເຮົາກໍຈະເຫັນຂໍ້ຄວາມຕົວນີ້ເລື່ອນຈາກລຸ່ມຂຶ້ນມາເທິງ. ຖ້າເຮົາເລືອກເອົາ Float In ກໍຈະເປັນລັກສະນະແບບນີ້ ຂໍ້ຄວາມກໍຈະປາກົດຂຶ້ນມາຢູ່ໃນແຖວນີ້. ເຊິ່ງວ່າຢູ່ໃນ Animation ແຕ່ລະ Effect ກໍຈະມີ Effect Option ຄືເຮົາສາມາດປັບ ຄືຍົກຕົວຢ່າງຄືຕົວນີ້ ມັນຈະມີລູກສອນປິ່ນຂຶ້ນເທິງເນາະ ກໍຄືເລີ່ມຈາກລຸ່ມຂຶ້ນໄປເທິງ. ຖ້າລູກສອນຕົວນີ້ ເທິງລົງລຸ່ມກໍຄືເລີ່ມຈາກເທິງລົງມາລຸ່ມ. ຢູ່ໃນ Effect Option ຂອງ Animation ແຕ່ລະອັນ ມັນຈະມີຄວາມແຕກຕ່າງກັນໄປ ຄືຍົກຕົວຢ່າງຄື Fly In ກໍຈະມີຫຼາຍທິດທາງທີ່ວ່າເຮົາສາມາດເລືອກເອົາໄດ້ ຄືແຕ່ລຸ່ມຂຶ້ນໄປເທິງເນາະ, ຈາກຊ້າຍຫາຂວາ, ຂວາຫາຊ້າຍ ຫຼືວ່າຈາກເທິງລົງລຸ່ມ ເປັນລັກສະນະແບບນີ້ ຕາມທິດທາງຂອງລູກສອນ. ຖ້າຫາກວ່າເຮົາຕ້ອງການໃສ່ Animation ໃຫ້ກັບກ່ອງຂໍ້ຄວາມ ຫຼື ຮູບພາບ, ເຮົາສາມາດໄປຄລິກໃສ່ໂຕກ່ອງຂໍ້ຄວາມໂຕນີ້ ຄືຍົກຕົວຢ່າງ ຄອມພິວເຕີຍຸງທີໜຶ່ງ ແລ້ວກົດ Shift ແລ້ວຄລິກໃສ່ທີ່ຮູບໂຕນີ້ ແລ້ວໄປເລືອກເອົາ Animation ຄືເຮົາຈະເລືອກເອົາ Fade ເຮົາກໍຈະເຫັນ Animation ຂຶ້ນມາຢູ່ເບື້ອງແທັບ Animation Pane ເບື້ອງຂວາມືນີ້. ເຮົາຈະສັງເກດເຫັນເປັນເລກ 1 2 3 4 ເຊິ່ງໝາຍເຖິງລຳດັບຂອງການເຄື່ອນໄຫວຂອງ Animation ຂອງຂໍ້ຄວາມ ຫຼື ຮູບພາບ. ຕໍ່ໄປເຮົາມາເບິ່ງວິທີການຍົກເລີກການໃສ່ Animation ໃຫ້ກັບກ່ອງຂໍ້ຄວາມ ຫຼື ຮູບພາບ. ຖ້າເຮົາຕ້ອງການຈະຍົກເລີກ ແມ່ນເຮົາໄປຕິກເອົາກ່ອງຂໍ້ຄວາມຕົວນີ້ທີ່ມີ Animation ແລ້ວໄປຕິກເອົາ None ຄືຮູບພາບກໍເຊັ່ນດຽວກັນ, ຕິກເອົາປຶບ ໄປຄລິກໃສ່ None ເປັນການຍົກເລີກການໃສ່ Animation. ຫົວຂໍ້ຕໍ່ໄປມາເບິ່ງວິທີການ Copy ຮູບແບບ Animation ໄປໃສ່ໃນກ່ອງຂໍ້ຄວາມອື່ນ ຫຼືວ່າຮູບພາບອື່ນ. ຄືຍົກຕົວຢ່າງ ເຮົາໃສ່ຢູ່ໃນໂຕຍຸງທີໜຶ່ງແລ້ວເນາະ ຫຼືວ່າຍຸງທີສອງແລ້ວ, ເຮົາຕ້ອງການໄປໃສ່ໃນຄອມພິວເຕີຍຸງທີສາມ ໃຫ້ເຮົາໄປຕິກເອົາທີ່ Animation Painter ຄືເປັນການ Copy ຮູບແບບຂອງ Animation ຕົວທີ່ເຮົາຕັ້ງໄວ້. ໃຫ້ເຮົາໄປຄລິກໃສ່ທີ່ Animation Painter ປຶບ ແລ້ວຄລິກໄປວາງທີ່ຄອມພິວເຕີຍຸງທີສາມ ເຮົາກໍຈະໄດ້ຮູບແບບ Animation ທີ່ເຮົາຕັ້ງໄວ້. ຮູບພາບກໍເຊັ່ນດຽວກັນ, ຕິກໃສ່ປຶບ ຕົວນີ້ ແລ້ວໄປຕິກໃສ່ຕົວນີ້ ກໍຈະໄດ້ເປັນ Animation ທີ່ເຮົາຕັ້ງໄວ້. ເຄື່ອງມື Animation Painter ແມ່ນຈະຊ່ວຍປະຢັດເວລາໃນການທີ່ວ່າເຮົາຈະໃສ່ Animation ໃຫ້ກັບຂໍ້ຄວາມ ຫຼື ຮູບພາບ ທີ່ວ່າມີລັກສະນະ ແລະ ຮູບແບບດຽວກັນ. ໄປເບິ່ງຕົວຢ່າງຕໍ່ໆໄປໃນການໃສ່ Animation ໃຫ້ກັບຮູບພາບ. ຄືຍົກຕົວຢ່າງ ສະໄລຕົວນີ້ ເຮົາມີຮູບພາບຢູ່ຫ້າຮູບພາບ, ໃຫ້ເຮົາຕິກໃສ່ປຶບ ກົດ Shift ຕິກເລືອກເອົາທັງໝົດເນາະ ໜຶ່ງ ສອງ ສາມ ສີ່ ຫ້າ ແບບນີ້ ແລ້ວໄປເລືອກ Animation ຄລິກໃສ່ລູກສອນ ກໍຈະມີຫຼາກຫຼາຍຮູບແບບຂອງ Animation ໃຫ້ເຮົາເລືອກ. ເຮົາມາເບິ່ງລາຍລະອຽດຂອງ Animation ແຕ່ລະໝວດໝູ່. ມາເບິ່ງໂຕສີຂຽວ Entrance ແມ່ນ Animation ທີ່ໃຊ້ສະເພາະການເຄື່ອນໄຫວເຂົ້າມາສູ່ໃນສະໄລ. Emphasize ໂຕສີເຫຼືອງ ແມ່ນໃຊ້ສະເພາະເນັ້ນໜັກ ຫຼືວ່າປ່ຽນສີ ປ່ຽນຮູບແບບຂອງ Animation ຂອງຂໍ້ຄວາມ ຫຼືວ່າຮູບພາບ. ໂຕທີສາມ Exit ໂຕສີສົ້ມນີ້ແມ່ນໃຊ້ສະເພາະໃນການໃສ່ Animation ອອກຈາກສະໄລ. ໂຕທີສີ່ ໝວດໝູ່ Motion Path ແມ່ນໃຊ້ສະເພາະການເຄື່ອນຍ້າຍຈາກຈຸດໜຶ່ງໄປອີກຈຸດໜຶ່ງ ແບບເສັ້ນຊື່ ແບບວົງກົມ ຫຼືວ່າແບບຕາມທິດທາງຕ່າງໆທີ່ເຮົາເຫັນຢູ່ໃນໄອຄອນນີ້. ແລະ ນອກຈາກນັ້ນ ນັກຮຽນຍັງສາມາດໄປຄລິກໃສ່ More Entrance Effect ຫຼືວ່າ More Emphasize Effect ຫຼືວ່າອື່ນໆຢູ່ໃນນີ້ ລຸ່ມລົງມານີ້. ໃຫ້ເຮົາໄປຄລິກໃສ່ More Entrance Effect ເຮົາກໍຈະເຫັນໜ້າຕ່າງຂຶ້ນມາແບບນີ້. ໃຫ້ເຮົາລອງຄລິກໃສ່ເບິ່ງ ກໍຈະມີຕົວຢ່າງ Preview ຂຶ້ນມາ. ໃຫ້ເຮົາໄປເລືອກເອົາ Effect ຕົວນີ້ ແລ້ວໄປຄລິກໃສ່ OK ແລ້ວມາໃສ່ Animation ໃຫ້ກັບ Server ຮູບຕົວນີ້ ຄລິກໃສ່ປຶບ ຄລິກໄປເລືອກ Animation ເຮົາກໍຈະເຫັນເປັນເລກ 2 ຂຶ້ນມາແບບນີ້. ເລກ 1 ຄືອັນດັບທີໜຶ່ງ, ເລກ 2 ກໍໝາຍເຖິງອັນດັບທີສອງ. ເຂົ້າໄປຕັ້ງຄ່າເພີ່ມຕື່ມຢູ່ໃນ Effect Option ກໍຈະມີໃຫ້ເຮົາເລືອກແບບນີ້. ຖ້າຫາກວ່າເຮົາຕ້ອງການດຶງ Animation ໂຕທີສອງຂຶ້ນໄປເປັນອັນດັບທີໜຶ່ງ, ຕິກໃສ່ຕົວນີ້, ຄລິກແລ້ວລາກຂຶ້ນໄປເທິງ ກໍຈະຂຶ້ນເປັນເລກ 1. ໝາຍຄວາມວ່າຮູບພາບ Server ຈະເປັນອັນດັບທີໜຶ່ງ, ສ່ວນຮູບຄອມພິວເຕີກໍຈະເປັນ Animation ອັນດັບທີສອງ. ຕໍ່ໄປເຮົາໄປໃສ່ Animation ໃຫ້ກັບເສັ້ນ, ໃຫ້ເຮົາຕິກເອົາແລ້ວກົດ Shift ແລ້ວຕິກເລືອກເອົາແຕ່ລະເສັ້ນ. ແລ້ວເຮົາໄປເລືອກເອົາ Effect ໂຕ Split ກໍຈະເຫັນເປັນລັກສະນະແບບນີ້. ແລ້ວປັບແຕ່ງຢູ່ບ່ອນ Effect Option ເຮົາກໍຈະໄດ້ເປັນລັກສະນະລູກສອນຂີດແຕ່ໃນອອກໄປນອກ. ແລ້ວເຮົາຈະສັງເກດເຫັນວ່າມີເສັ້ນໜຶ່ງທີ່ເຮົາບໍ່ໄດ້ເລືອກຢູ່ໃນນີ້. ເຮົາຈະໄປຕິກເອົາເສັ້ນຕົວນີ້ ໄປເລືອກເອົາ Split ແລະ ຕັ້ງຄ່າຄືກັນ. ເຮົາຈະເຫັນເປັນເລກ 4 ຂຶ້ນມາຢູ່ໃນເສັ້ນຕົວນີ້. ຖ້າຫາກວ່າເຮົາຕ້ອງການໃຫ້ຂຶ້ນມາພ້ອມກັນຢູ່ໃນອັນດັບທີສາມ, ເຮົາຈະໄປຕິກໃສ່ລູກສອນຕົວນີ້ ແລ້ວມາເລືອກ Start with Previous ກໍຄືໃຫ້ເລີ່ມກັບໂຕກ່ອນໜ້ານີ້. ຕິກໃສ່ປຶບ ກໍຈະຂຶ້ນຢູ່ໃນໝວດໝູ່ຂອງອັນດັບທີສາມ. ໄປລອງຄລິກໃສ່ Play All ເພື່ອທົດລອງເບິ່ງ Animation. ເຮົາກໍຈະເຫັນແບບນີ້ ອັນດັບທີໜຶ່ງ, ອັນດັບທີສອງ, ອັນດັບທີສາມ. ແລະ ນອກຈາກນັ້ນ ນັກຮຽນຕ້ອງການຕັ້ງຄ່າເພີ່ມຕື່ມກ່ຽວກັບ Animation ແມ່ນເຮົາໄປຕິກໃສ່ທີ່ລູກສອນ ແລ້ວໄປຄລິກໃສ່ Effect Option. ເຮົາກໍຈະເຫັນໜ້າຕ່າງຕົວນີ້ຂຶ້ນມາ ມີການກຳນົດເວລາຢູ່ບົນ Duration ນີ້ ຄືເປັນການກຳນົດເວລາໃຫ້ກັບ Animation ວ່າຈັກວິນາທີ. ກໍຈະມີ On Click ຄືເວລາເຮົາຄລິກຈຶ່ງມີ Animation ຕົວນີ້ຂຶ້ນມາ. With Previous ກໍຄືເປັນການເລີ່ມຕໍ່ຈາກ Animation ຕົວກ່ອນໜ້ານີ້. ຕໍ່ໄປເຮົາໄປເບິ່ງການໃສ່ Animation ໃຫ້ກັບຕົວໜັງສື ຄືຍົກຕົວຢ່າງຕົວນີ້ ຫົວຂໍ້ໃຫຍ່ ເຮົາຈະເລືອກເອົາ Animation Float In ກໍຈະເປັນລັກສະນະແບບນີ້. ແລະ ຖ້າຫາກວ່າມີຂໍ້ຄວາມຢູ່ຫຼາຍແຖວແບບນີ້ ເຮົາຕ້ອງການໃຫ້ຂຶ້ນມາເປັນເທື່ອລະແຖວ ໃຫ້ເຮົາໄປຕິກເລືອກເອົາກ່ອງຂໍ້ຄວາມຕົວນີ້ ໂຕລະບົບເຄືອຂ່າຍນີ້ສາມຂໍ້ ໄປຄລິກໃສ່ Float In ຫຼັງຈາກນັ້ນໄປຄລິກໃສ່ Effect Option ເຮົາກໍຈະເຫັນເປັນລູກສອນ ກໍຄືແບບ Float Up ກໍຄືແບບຂຶ້ນ ຫຼືວ່າ Float Down ກໍແມ່ນລົງມາລຸ່ມ. ແລະ ເຮົາຈະເຫັນຢູ່ບົນດຸ່ມນີ້ວ່າ As One Object ກໍຄືແມ່ນຂຶ້ນມາພ້ອມກັນເລີຍ ຫຼືວ່າ As All One ກໍຄືຂຶ້ນມາພ້ອມກັນທັງໝົດ ແລະ ໂຕສຸດທ້າຍກໍຄື By Paragraph ຄືເປັນການຕັ້ງຄ່າ Animation ໃຫ້ຂຶ້ນມາແຕ່ລະປະໂຫຍກ ຫຼືວ່າແຕ່ລະຫົວຂໍ້. ຍົກຕົວຢ່າງຄືເຮົາຕ້ອງການອະທິບາຍຫົວຂໍ້ທີໜຶ່ງ ຫຼັງຈາກນັ້ນຈຶ່ງເລື່ອນໄປຫົວຂໍ້ທີສອງ ຫົວຂໍ້ທີສອງແລ້ວ ແລ້ວຈຶ່ງເລື່ອນໄປຫົວຂໍ້ທີສາມ. ຫົວຂໍ້ທີຫ້າ ການໃສ່ Animation ໃຫ້ກັບໂມເດວ 3D. ວິທີການນຳເຂົ້າໂມເດວ 3D ແມ່ນອາຈານໄດ້ອະທິບາຍຢູ່ໃນ EP ທີສີ່. ຍົກຕົວຢ່າງຄືເຮົານຳເອົາໂມເດວ 3D ຂອງໂດຣນເຂົ້າມາຕົວນີ້ ແລ້ວໄປຕິກໃສ່ໂມເດວ 3D. ເວລາເຮົາໄປຄລິກໃສ່ Animation ກໍຈະຂຶ້ນເປັນ Animation ສະເພາະ 3D ກໍຈະມີ Align ຫຼືວ່າ Turntable ຫຼືວ່າ Swing ສາມາດໃຫ້ເຮົາເລືອກໄດ້ຫຼາຍຮູບແບບ. ຍົກຕົວຢ່າງໃນນີ້ເຮົາຈະເລືອກເອົາເປັນ Turntable ປຶບ ແລ້ວມາຄລິກໃສ່ຢູ່ທີ່ Effect Option ເຮົາກໍຈະເຫັນຫຼາຍຮູບແບບຕາມຕົວຢ່າງ ຫຼືວ່າຕາມໄອຄອນສະແດງໃຫ້ເບິ່ງນີ້ ກໍຈະມີແບບໝູນແຕ່ຂວາຫາຊ້າຍ ຫຼືວ່າຊ້າຍຫາຂວາ ຫຼືວ່າລຸ່ມຂຶ້ນເທິງ ເທິງລົງລຸ່ມເນາະ ຫຼືວ່າແບບຕາມທິດທາງຂອງເຂັມໂມງ ຫຼືວ່າກົງຂ້າມກັບເຂັມໂມງ ຫຼືວ່າໝູນຕາມແກນຂອງວັດຖຸ ຫຼືວ່າໝູນຕາມແກນຂອງໜ້າຈໍທີ່ສະແດງ. ຍົກຕົວຢ່າງ ເຮົາເລືອກເອົາທີ່ Up ກໍຈະເປັນການໝູນຂຶ້ນເທິງ. ໂຕສ່ວນທຳອິດ Direction ກໍໝາຍເຖິງທິດທາງຂອງການໝູນ. Amount ກໍຄືຈຳນວນໃນການໝູນ ກໍຈະເປັນ Half Spin ຫຼືວ່າໝູນແບບເຄິ່ງໜຶ່ງ ຫຼືວ່າ Full Spin ແມ່ນການໝູນຮອບທິດທາງເລີຍ ຫຼືວ່າ Continuous ກໍຄືໝູນຈົນກວ່າຈະຢຸດ. ສ່ວນ Rotate Axis ກໍຈະມີຢູ່ສອງຮູບແບບ ຄືໝູນຕາມແກນຂອງໜ້າຈໍ ຫຼືວ່າໝູນຕາມແກນຂອງວັດຖຸ. ເວລາເຮົາເລືອກ ເຮົາຈະເລືອກເອົາຢູ່ສາມຮູບແບບ ຄື Direction ຍົກຕົວຢ່າງ ເຮົາຈະເອົາເປັນຕົວນີ້ Up Amount ຄືຈຳນວນທີ່ວ່າເຮົາຈະໃຊ້ໝູນນີ້ ຈະໝູນແບບເຕັມ ຫຼືວ່າໝູນແບບເຄິ່ງໜຶ່ງ. ຍົກຕົວຢ່າງ ເຮົາເລືອກເອົາ Full Spin ແລ້ວ Rotation Axis ກໍຄືແກນການໝູນ ເຮົາຈະເລືອກເອົາເປັນແກນຂອງວັດຖຸ ຕົວຢ່າງແບບນີ້ ແມ່ນການໃສ່ Animation ໃຫ້ກັບໂມເດວ 3D. ສິ່ງທີ່ນັກຮຽນໄດ້ຮຽນຢູ່ໃນ EP ທີຫົກ ການໃສ່ເອຟເຟັກໃຫ້ກັບສະໄລ. ຫົວຂໍ້ທີໜຶ່ງແມ່ນການໃສ່ Transition ຫຼືວ່າການໃສ່ເອຟເຟັກໃຫ້ກັບແຕ່ລະສະໄລ ເຊິ່ງວ່າມີຫຼາກຫຼາຍຮູບແບບ. ຫົວຂໍ້ທີສອງແມ່ນການໃສ່ Transition ແບບ Morph ເຊິ່ງວ່າເພີ່ມເຂົ້າມາໃໝ່ຢູ່ໃນ Microsoft Office 2019. ຫົວຂໍ້ທີສາມແມ່ນການໃສ່ສະໄລຊູມ ກໍຄືເອົາສະໄລທັງໝົດມາລວມກັນຢູ່ໃນສະໄລດຽວ. ເວລາເຮົາຄລິກໃສ່ ກໍຈະເຫັນແຕ່ລະສະໄລ. ຫົວຂໍ້ທີສີ່ແມ່ນການໃສ່ Animation ຄືໃສ່ Animation ການເຄື່ອນໄຫວໃຫ້ກັບຂໍ້ຄວາມ ຫຼືວ່າການເຄື່ອນໄຫວໃຫ້ກັບຮູບພາບ ຫຼືວ່າໄອຄອນ. ຫົວຂໍ້ທີຫ້າແມ່ນການໃສ່ Animation ຫຼືວ່າການເຄື່ອນໄຫວໃຫ້ກັບໂມເດວ 3D. ຂໍຂອບໃຈທຸກໆທ່ານທີ່ຕິດຕາມຊົມ. ພົບກັນ EP ຕໍ່ໄປ.